ດີ ສະບາຍດີເນາະ. ສຳລັບວິດີໂອນີ້ເນາະ ແອດມິນມີສິ່ງດີໆຈະມາແນະນຳເນາະ ສະເພາະຄົນທີ່ມັກລ່າແອດດຣອບເນາະ ຫຼືວ່າລ່າ USDT ເນາະ ກໍເອີ້ນອີກຢ່າງໜຶ່ງກໍໄດ້ເນາະ ຜູ້ໃດທີ່ມັກລ່າສະກຸນເງິນດິຈິຕອນເນາະ ຄືທາງ Binance ເພິ່ນແຈກມາເນາະ ແອດດຣອບຕົວນີ້ເນາະ ຄືເຮົາໄປໂຫຼດ Telegram ກ່ອນເນາະ ກໍຄືແອັບຕົວນີ້ເນາະ ໄປໂຫຼດຢູ່ແອັບ Play Store ໄດ້ເນາະ. ແອັບຕົວນີ້ເນາະ ໃຜທີ່ຍັງບໍ່ທັນມີເນາະ ໃຫ້ໄປໂຫຼດແລ້ວໄປສະໝັກເນາະ ໃສ່ເບີໃສ່ແມ່ນຫຍັງເນາະ ໃຜມີຖືວ່າເປັນການດີເນາະ. ໃຫ້ໂຫຼດມາແລ້ວເນາະ ແລ້ວກົດລິງລຸ່ມວິດີໂອຕົວນີ້ເລີຍເນາະ ແອດມິນຈະແປະລິງຢູ່ລຸ່ມວິດີໂອຕົວນີ້ເນາະ ລິງແອດດຣອບຕົວນີ້ເນາະ. ເມື່ອທຸກຄົນສະໝັກແລ້ວເນາະ ກົດລິງລຸ່ມວິດີໂອແລ້ວມັນຈະເດ້ງມາແບບນີ້ເນາະ ໃຫ້ກົດສະຕາດບ່ອນນີ້ເນາະ ແລ້ວມັນຈະເດ້ງມາຢູ່ໜ້າເວັບຂອງເຂົາເນາະ. ຕົວນີ້ມັນ ເຂົາຈະແຈກມາທາງເວັບໄຊເນາະ ທາງອິນສະຕາແກຣມເນາະ. ສະເພາະແອດດຣອບຕົວນີ້ແມ່ນທາງ Binance ເພິ່ນແຈກໂດຍຕົງເນາະ ແບບເຂົາແຈກໃຫ້ເຮົາຫຼິ້ນເກມເນາະ ແລ້ວເຂົາຕອນຈົບເນາະ ເຂົາຈະເອົາຄະແນນຕົວເຮົາຫຼິ້ນເກມຫັ້ນໄປປ່ຽນເປັນສະກຸນເງິນດິຈິຕອນໃຫ້ເຮົາເນາະ. ແລ້ວມັນຈະເດ້ງມາແບບນີ້ເນາະ ໃຫ້ທຸກຄົນລໍຖ້າ ມັນກຳລັງໂຫຼດເນາະ ແລ້ວມັນຈະເດ້ງມາແບບນີ້ເນາະ. ມັນຈະມີຈຳນວນການຫຼິ້ນເນາະ ຢູ່ທີ່ຫົກຄັ້ງເນາະ ຫຼືວ່າໃຜບໍ່ເຂົ້າໃຈເປັນພາສາອັງກິດໃຫ້ໄປຢູ່ນີ້ເນາະ ຮູບໃນໂລກເນາະ ໄປແປເປັນພາສາລາວກໍໄດ້ເນາະ. ໄປເລີຍ ແລ້ວເລື່ອນຂຶ້ນເນາະ. ມັນຈະມີຢູ່ນີ້ເນາະ ພາສາລາວເນາະ ກົດເຂົ້າໄປເລີຍ. ແລ້ວມັນຈະໂຫຼດປ່ຽນພາສາ ມັນຈະຣີເຊັດໃນໜ້າຕົວນັ້ນເນາະ. ເມື່ອມັນຣີເຊັດສຳເລັດ ມັນຈະປ່ຽນພາສາລາວແບບນີ້ເນາະ. ແລ້ວໃຫ້ເຮົາໄປຫຼິ້ນເກມອັນນີ້ເນາະ ກົດເຂົ້າໄປເລີຍ. ນີ້ມັນສາມາດຫຼິ້ນຟຣີເນາະ ໄດ້ຟຣີເນາະ. ນີ້ໃຫ້ເຮົາໄປຈັບຕົວນີ້ເນາະ ນີ້ເຮົາໄປຈັບໝາກຫີນ ມັນຈະຕິດລົບເນາະ. ກົດເນາະ ກົດຢູ່ໜ້າຈອ ໄປຈັບແບບນີ້ເນາະ. ອັນນີ້ກໍລອງເລ່ນເນາະ ປະມານເທື່ອສອງເທື່ອເນາະ. ເຮົາຈັບຕົວໃຫຍ່ມັນຈະບວກຫຼາຍເນາະຄະແນນ ຖ້າຈັບຕົວນ້ອຍມັນຈະໄດ້ໜ້ອຍເນາະ. ຖ້າໄປຈັບໝາກຫີນສີດຳນີ້ມັນຈະດີ ຫຼິ້ນໄປເລື້ອຍໆ ມັນຈະມີເວລານັບຖອຍຫຼັງເນາະ ປະມານ 45 ວິນາທີ. ເມື່ອເວລາຈັບອອກມາໝົດ ມັນກໍໝົດແລ້ວເນາະ ມັນຈະໄດ້ເກີດໜ້າເກມຂຶ້ນໃໝ່ເນາະ. ວ່າຫົກເທື່ອທີ່ເຮົາຫຼິ້ນນີ້ ເຮົາຈະໄດ້ຄະແນນມັນສະສົມໄປເລື້ອຍເນາະ. ນີ້ ດຽວນີ້ຍັງເຫຼືອແຕ່ຫ້າເທື່ອເນາະ ການຫຼິ້ນນີ້ເນາະ. ເຮົາສາມາດຫຼິ້ນຈົນໝົດນີ້ແລ້ວ ຖ້າອີກປະມານ 5-6 ນາທີ ຫຼື 10 ປາຍນາທີ ສາມາດກັບມາຫຼິ້ນອີກໄດ້ເນາະ. ຄືເຮົາຫຼິ້ນເລື້ອຍໆເນາະ ຖ້າຜູ້ໃດມີເວລາ ຮີບເກັບແອດດຣອບຕົວນີ້ໄວ້ກ່ອນເນາະ ຄືເຂົາວ່າເປັນການດີເນາະ ສະເພາະຄົນທີ່ລ່າສະກຸນເງິນດິຈິຕອນເນາະ. ໃຊ້ເວລາວ່າງໆເໝາະສົມທີ່ສຸດເນາະ ການຫາແອດດຣອບຕົວນີ້ເນາະ. ກໍຄືເຮົາຕ້ອງມີກະເປົາ Binance ເນາະ ຖ້າໃຜຍັງບໍ່ທັນມີເນາະ ລິງວິດີໂອເນາະ ວິທີສະໝັກ ວິທີຢືນຢັນຕົວຕົນ ແອດມິນກໍເຮັດເປັນວິດີໂອຮຽບຮ້ອຍແລ້ວເນາະ. ຖ້າບໍ່ເຂົ້າໃຈກົດເຂົ້າໄປເບິ່ງກໍໄດ້ເນາະ. ນີ້ໝົດເວລາກ່ອນ ມັນຍັງບໍ່ທັນມາຮອດ ມັນກໍໝົດເວລາເນາະ. ແລ້ວຕົວນີ້ແອດມິນຈະຕັດຕໍ່ຕອນແອດມິນຫຼິ້ນໝົດແລ້ວເນາະ ແລ້ວມັນໝົດ ມັນຈະເປັນແບບນີ້ເນາະ. ໃຫ້ເຮົາກົດແບ່ງປັນໝູ່ເພື່ອນຕົວນີ້ເນາະ ເຮົາສາມາດກົດແບ່ງປັນໝູ່ເພື່ອນບ່ອນນີ້ເນາະ ແລ້ວແຊລິງ ຫຼືວ່າກົດກັອບປີ້ບ່ອນນີ້ກໍໄດ້ເນາະ ແຊລິງໃຫ້ໝູ່ຄູ່ເນາະ. ເຮົາຈະໄດ້ເຊັນຈາກການໝູ່ຄູ່ເຮົາຫຼິ້ນເນາະ. ຖ້າເຮົາບໍ່ແຊເນາະ ໃຫ້ເຮົາກົດບ່ອນດຳເນີນງານຕໍ່ຕົວລຸ່ມນີ້ເນາະ ແລ້ວມັນຈະເດ້ງແບບນີ້ເນາະ ມັນຈະມີເວລານັບຖອຍຫຼັງເນາະ. ໝົດເວລາຕົວນີ້ ເຮົາສາມາດເຂົ້າໄປຫຼິ້ນອີກໄດ້ຫົກເທື່ອອີກເນາະ. ແລ້ວໄປເບິ່ງແຕ່ລະຟັງຊັນຢູ່ບ່ອນນີ້ເນາະ. ຕົວນີ້ມັນການຈັດອັນດັບເນາະ ເຂົ້າໄປເບິ່ງເນາະ. ອັນນີ້ແມ່ນຜູ້ຕິດອັນດັບໜຶ່ງຈະໄດ້ຢູ່ທີ່ 2,696,190 ຄະແນນເນາະ, ອັນດັບສອງ ອັນດັບສາມເນາະ, ມັນຈະນັບລົງໆຕາມລຳດັບເນາະ. ແລ້ວຕົວນີ້ແມ່ນການຂຸດຄົ້ນເນາະ, ສ່ວນຟັງຊັນຢູ່ກາງໆຕົວນີ້ເນາະ ແມ່ນບ່ອນເຮົາຈະເຂົ້າຫຼິ້ນເກມ ແມ່ນໜ້າເກມເມື່ອກີ້ເນາະ. ຄະແນນທີ່ເຮົາຫຼິ້ນສະສົມມັນຈະເກັບໄວ້ຢູ່ນີ້ເນາະ. ແລ້ວຕົວນີ້ແມ່ນການເຊີນເພື່ອນເນາະ, ເມນູທີສາມ. ແລະ ເມນູທີສີ່ເນາະ, ເຮົາສາມາດໄປເຮັດກິດຈະກຳໄດ້ເນາະ, ກົດເຂົ້າໄປເລີຍເນາະ. ມັນຈະໃຫ້ຕິດຕັ້ງແອັບ Binance ຕົວນີ້ແມ່ນທາງແອັບ Binance ເພິ່ນແຈກມາໂດຍຕົງເນາະ. ສະໝັກ Binance ແລ້ວກໍຜູ້ສະໝັກບັນຊີ Binance ລົງທະບຽນເນາະ. ແລ້ວຕົວນີ້ແມ່ນຜ່ານການກວດສອບ Binance ເນາະ, ກໍຄືເຮົາຢືນຢັນຕົວຕົນຜ່ານຮຽບຮ້ອຍເນາະ, ແລ້ວເຮົາແນະນຳໝູ່ຄູ່ສະໝັກ Binance ເນາະ. ແລ້ວຄົນທີ່ຈະຫຼິ້ນ Airdrop ຕົວນີ້ເນາະ ກໍຄືຕ້ອງໄດ້ສະໝັກ Binance ໄປເປັນທີ່ຮຽບຮ້ອຍເນາະ ເພື່ອເຄລມຫຼຽນຕົວນີ້ເນາະ ເວລາເຂົາແລກປ່ຽນຄະແນນຂອງເຮົາເນາະ. ຕົວນີ້ມັນຈະຫຼິ້ນໄດ້ຢູ່ທີ່ 160,000 ເນາະ, 60,000 ຄະແນນເນາະ. ແລ້ວເຮົາລັອກອິນແຕ່ລະມື້ເນາະ ເຂົາຈະໃຫ້ເຮົາ 100 ຄະແນນເນາະ. ຄືປະຕິບັດຕົວນີ້ເຮົາຈະໄດ້ບວກຕາມທີ່ເຂົາແນະນຳຕົວນີ້ເນາະ. ຄືເຮົາຕ້ອງໄດ້ສະໝັກກະເປົາ Binance ເນາະ, ຢ້ຳອີກຄັ້ງເນາະ, ຖ້າບໍ່ສະໝັກ ເວລາເພິ່ນແຈກຫຼຽນ ເພິ່ນຈະແຈກມາບ່ອນເຮົາຈະເຊື່ອມກະເປົາເນາະ, ແຕ່ວ່າອັນນີ້ເຂົາຍັງດົນເນາະ, ເຂົາຈະແຈກຕົວນີ້ໃຫ້ເຮົາເຄລມຄະແນນກ່ອນເນາະ. ກໍຄືເຮົາສະໝັກກະເປົາ Binance ເປັນທີ່ຮຽບຮ້ອຍກ່ອນເນາະ. ຖ້າໃຜບໍ່ເຂົ້າໃຈການສະໝັກກໍຄລິກລຸ່ມວິດີໂອຕົວນີ້ເນາະ, ວິທີສະໝັກ ວິທີຢືນຢັນຕົວຕົນເນາະ. ແອດຈະແນະນຳເນາະ ເພາະວ່າກະເປົາ Binance ຕົວນີ້ມັນຈະຕິດອັນດັບໂລກເນາະ, ຊື້ຂາຍ P2P ໄດ້ສະດວກສະບາຍປອດໄພເນາະ ກວ່າກະເປົາອື່ນເນາະ. ຖ້າມີການອັບເດດໃໝ່ ແອດມິນຈະມາອັບເດດອີກຄັ້ງເນາະ. ຄລິບວິດີໂອນີ້ຈົບພຽງສ່ຳນີ້ເນາະ, ຝາກທຸກຄົນກົດໄລ ກົດຕິດຕາມ ເປັນກຳລັງໃຈໃຫ້ແດ່ເດີທຸກຄົນເດີ.